ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ສຳລັບມື້ນີ້ເຮົາກະພາເມຍໄປນອນໄຮ່ ຫຼືວ່າໄປນອນຢູ່ທີ່ກອງເຟືອງເນາະ, ນອນໃຊ້ຊີວິດໃນປ່າໃນດົງເນາະ, ນອນຊົມບັນຍາກາດນີ້ແຫຼະທຸກຄົນເອີຍ ມື້ນີ້. ນີ້ພີ່ນ້ອງເບິ່ງບັນຍາກາດ ກ່ອນເຮົາຊິເດີນທາງເຂົ້າໄປນອນປ່າ ຄືລະດູຍາມແລງປະມານ 4 ໂມງ. ບ່ອນນີ້ແຫຼະ ເຮົາກັບເມຍຈະສ້າງທີ່ພັກເນາະ, ເພາະວ່າຢູ່ນີ້ມີສວນຢາສູບຂອງຊາວບ້ານ. ນີ້ຈະແມ່ນໄຮ່ລົກຂອງໝູ່ບ້ານບ້ານເຮົາ. ຫຼັງຈາກນີ້ກໍຊິໄດ້ໄປຕັດໄມ້, ເຮົາຈະເຮັດເປັນກະຕ໊ອບເພື່ອບໍ່ໃຫ້ໜາວ ເຮົານອນກາງຄືນທຸກຄົນເອີຍ. ເອົາເຄື່ອງໄວ້ໝ່ອງນີ້ທຸກຄົນເອີຍ, ແລ້ວເຮົາຈະເອົາຜ້າ ນີ້ແຫຼະ ໄມ້ທີ່ເຮົາຈະເຮັດທີ່ພັກ. ລຽບຮ້ອຍ, ມີແຕ່ເຮົາຈະກຽມເອົາເຟືອງມາມຸງເອົາ. ຕອກ ກຣິ ບໍ່ໃຫ້ເດັກ. ປີກະ ຕອນນີ້ເຮົາເຮັດທີ່ພັກກັນລຽບຮ້ອຍ ພີ່ນ້ອງເອີຍ. ອັນນີ້ເຮົາເຮັດໄວ້ເພື່ອປ້ອງກັນໜາວ. ຫຼັງຈາກນີ້ກໍຊິໄປຫາອັນຜັກທີ່ເຮົາຈະເຮັດກິນ ເຮັດແກງ ແລ້ວກໍຊິຫຸງເຂົ້າໜຶ້ງນ້ຳເນາະ ເພາະວ່າຍາມນີ້ລະດູໜາວທຸກຄົນເອີຍ. ນີ້ຈະແມ່ນດອກໄຜ່ ອັນນີ້ ນີ້ກໍຄືຜ້າຫົ່ມ ໄວ້ຂ້າງໃນ ເວລາກາງຄືນ ໝໍ້ ເຂົ້າ ເຂົ້າສານ. ຖ້ວຍ ບ່ວງ ຊິໄປຫາເກັບຜັກທຸກຄົນ. ນີ້ອຸປະກອນເຮົາ ນີ້ແຫຼະ ຜັກໂຕເຮົາຈະເກັບຢູ່ນີ້ເລີຍ. ນີ້ ໝາກເຂືອ ເກັບໝາກພິກ ນີ້ ບໍ່ ເຮົາເອົາຜັກ ພໍແລ້ວ ໄປ ເມືອຫຸງເຂົ້າ. ນີ້ ເອົາຜັກຫອມຈີນ ພໍແລ້ວ ພໍແລ້ວ. ເຮົາເອົາຫົວສີໄຄ ພໍແລ້ວ ສອງຫົວ ບໍ່ເອົາຫຼາຍ. ໄປ ພໍດີ ນີ້ ລອງ ຕອນນີ້ກໍຄືເວລາ 6 ໂມງ ຖ້າຂອງກິນ ຖ້າເຂົ້າສຸກ ແລ້ວກະຈັ່ງຄ່ອຍໄປລ້າງຜັກ ແລະ ເຮັດແກງຜັກ ຫຼືວ່າຕົ້ມຜັກ. ພໍດີສຸກ ເຂົ້າສຸກແລ້ວ ກຽມໄປລ້າງຜັກເອົາ. ນີ້ ເຮົາກຽມໄປລ້າງຜັກ. ແຖວນີ້ມີກະຕູບຂອງໝູ່ບ້ານ ຫຼືວ່າອັນຕູບໄຮ່ຂອງໝູ່ບ້ານ. ລ້າງຜັກ ຜັກແຕ່ເກັບເນາະ. ນີ້ ຊີ້ນແຫ້ງ ເອົາລ້າງ. ຕອນນີ້ໃກ້ຈະຄ່ຳແລ້ວທຸກຄົນ ສຽງລົມພັດ ລົມພັດແຮງ. ເຮົາຊອຍໄວ້ເຄິ່ງຫອມ. ເຂົ້າສຸກແລ້ວ ເຮົາປົງເຂົ້າ ແລ້ວກະຊິເຮັດຂອງກິນ. ໂອ້ໂຫ ສຸກລຽບຮ້ອຍ. ນ້ຳພຸດແລ້ວ. ໃສ່ໝາກພິກລົງໄປ ໝາກພິກເຮົາໃສ່ໜ້ອຍດຽວພີ່ນ້ອງເອີຍ ເຮົານີ້ກິນຫຼາຍບໍ່ໄດ້ໝາກພິກ. ເກືອ. ສຸກແລ້ວ ໃສ່ຜັກຫອມລົງໄປ. ຄົນບາດນີ້ ອັດ ເອົາຜ້າອັດເລີຍ. ໂອເຄ ຄາວດຽວ. ໂຕ ພີ່ນ້ອງເອີຍ ບັນຍາກາດພໍດີໃກ້ຈະມືດແລ້ວ ພໍດີມືດ ພໍດີມາກິນເຂົ້າ. ນີ້ທີ່ພັກເຮົາ. ລົມພັດ. ໂອ້ ສຸກແລ້ວ. ນີ້ອາຫານເຮົາ ພີ່ນ້ອງເອີຍ ແກງຜັກ ເຮົາໃສ່ໝາກພິກບໍ່ຫຼາຍ. ນີ້ເຂົ້າ ລ້ຽງເຈົ້າທີ່ເຈົ້າທານກ່ອນ. ເອົາ ເຈົ້າທີ່ເຈົ້າທານ ປູ່ຍ່າຕາຍາຍ ເຈົ້າປ່າເຈົ້າເຂົາ ເບິ່ງແຍງລູກເຕົ້າ ໄປໃຊ້ຊີວິດຊີວາ. ມາ ມາ ພີ່ນ້ອງມາ ກິນເຂົ້າຢູ່ໄຮ່ ໄຮ່ຂອງໝູ່ບ້ານ. ມາ ມາ ພີ່ນ້ອງມາ ມາແຊບນຳກັນ ກິນແກງຜັກກັບເຂົ້າເຈົ້າ. ຕອນນີ້ເວລາກໍຄື 7 ໂມງ. ໄດ້ຍິນສຽງລົດ ເພາະວ່າທາງນັ້ນອັນມີທາງຂະໜູນ ແລ້ວກະມີໝູ່ບ້ານຢູ່ລຸ່ມພຸ້ນແຫຼະ. ຕັກເອົາຕອນ. ຕອນນີ້ເຮົາກິນເຂົ້າກະອີ່ມເຕັມທີ່ທຸກຄົນເອີຍ ພໍດີ 8 ໂມງພໍດີແລ້ວກິນເຂົ້າ. ຫຼັງຈາກນີ້ກະຊິໄດ້ກະກຽມນອນທຸກຄົນເອີຍ. ນອນຢູ່ໃນປ່ານີ້ຄ່ອນຂ້າງສະດວກທຸກຄົນ ແລ້ວກະສະຫງົບດີ ງຽບສະຫງັດ. ສຳລັບຕອນນີ້ທຸກຄົນ ກະຄືເດິກ ເຮົາກັບເມຍຊິກະກຽມນອນ. ເປັນຈັ່ງໃດການໃຊ້ຊີວິດໃນປ່ານີ້ ວ່າຊິເອົາຕົວລອດຫຼືບໍ່ ກະຕິດຕາມເບິ່ງນຳກັນ. ຢູ່ໃນປ່ານີ້ງຽບ ວ່ານອນຫຼັບ ແລ້ວກະນອນມ່ວນ. ນີ້ ພີ່ນ້ອງຍິນບໍ່? ສຽງຂີ້ດີດຂີ້ລໍ. ນີ້ ຫຼັງຈາກນີ້ກະຊິກະກຽມນອນເດີທຸກຄົນເອີຍ ແລ້ວກະຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງລອບໆຢູ່ຂ້າງນອກ. ຖ້າວ່າໃກ້ຈະຫຼັບເຮົານອນ ເຮົາກໍຕ້ອງປິດໄຟໄວ້. ໄຟນີ້ກໍໃກ້ຈະເບິດແລ້ວທຸກຄົນ. ຕອນນີ້ກໍຄືເດິກທຸກຄົນ ເຮົາຂໍຕົວໄປກ່ອນ ຊິປິດໄຟນອນ.